ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ມື້ນີ້ກໍທາງສາວນວນກໍຊິມາເວົ້າສິ່ງໃດສິ່ງໜຶ່ງເນາະ ພີ່ນ້ອງເນາະ. ຄລິບນີ້ກໍຖ້າວ່າທາງພໍ່ແມ່ພີ່ນ້ອງ FC ໄດ້ຟັງແລ້ວເນາະ ກໍພິຈາລະນາຊ່ອຍທາງສາວນວນເດີ ພໍ່ແມ່ພີ່ນ້ອງເອີຍ ວ່າໃຜຜິດໃຜຖືກເນາະ ພີ່ນ້ອງເນາະ. ເມື່ອກໍລະນີ ຜູ້ກໍລະນີນະບໍ່ຍອມເນາະ ແລະກໍບໍ່ທໍ້ບໍ່ຖອຍເນາະ ຢາກປະຈານທາງສາວນວນ ຢາກໃຫ້ຈົບໃຫ້ສິ້ນ ປະມານນີ້ແຫຼະ ພີ່ນ້ອງເອີຍ. ອັນນີ້ກໍຊ່າງເປັນ ພໍ່ແມ່ພີ່ນ້ອງເອີຍ ທາງສາວນວນກໍບໍ່ເຄີຍພົບເຄີຍພໍ້ເນາະ ຕັ້ງແຕ່ຕັ້ງຊ່ອງຂຶ້ນມາເນາະ ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ ກໍບໍ່ເຄີຍພົບເຄີຍເຈີ ຄົນທີ່ຊ່ວຍເຫຼືອເຮົາເນາະ ເພິ່ນຊິເຮັດແບບນີ້ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍທາງສາວນວນກໍເພິ່ງເຈີຄັ້ງແລກໃນຊີວິດເນາະ ປັດຈຸບັນນີ້ ແຕ່ອະນາຄົດຕໍ່ໄປຍັງບໍ່ຮູ້ເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນກໍເມື່ອຍອົດເມື່ອຍທົນແລ້ວເນາະ ເພາະວ່າມັນຫຼາຍເທື່ອຫຼາຍທີເນາະ ຫຼາຍຄູ່ຫຼາຍຄົນອາດຊິມອງເຮົາວ່າເປັນຄົນບໍ່ດີ ເປັນຄົນອັນນ່າ ຕໍແດ ແລະກໍຫຼອກລວງຕົ້ມຕຸນເນາະ ປະມານນີ້. ເອົາເນາະ ພີ່ນ້ອງເອີຍ ເຂົ້າເລື່ອງເຂົ້າລາວເລີຍເນາະ. ທາງສາວນວນນີ້ເລີ່ມຕັ້ງຊ່ອງໄລຍະປີກວ່າເນາະ ກໍຍັງບໍ່ເອີ່ຍຊື່ ຍັງບໍ່ເອົາຮູບເອົາຮອຍຂຶ້ນປະຈານເນາະ ພີ່ນ້ອງເນາະ ຫຼືວ່າຂຶ້ນໃຫ້ FC ເບິ່ງເນາະ ເພາະວ່າທາງສາວນວນກະບໍ່ທຳລາຍ ຫຼືວ່າບໍ່ເຮັດຂັ້ນນັ້ນເນາະ. ຖ້າວ່າຄົນຜູ້ກໍລະນີຈົບສິ້ນກັນ ແລ້ວກະຕ່າງຄົນຕ່າງຈົບເນາະ. ຖ້າວ່າເພິ່ນຍັງບໍ່ຈົບ ອາດຊິເດືອດຮ້ອນເຖິງຄອບຄົວເພິ່ນເນາະ. ອັນນີ້ທາງສາວນວນຂໍເວົ້າອອກຄລິບເລີຍ ພີ່ນ້ອງເອີຍ. ໝູ່ຄູ່ ເພື່ອນມິດສະຫາຍເນາະ ເມື່ອໄດ້ຟັງຄລິບນີ້ແລ້ວກໍພິຈາລະນາຊ່ອຍທາງສາວນວນເນາະ ພີ່ນ້ອງເນາະ ຕັດສິນໃຈວ່າທາງສາວນວນຜິດຫຼືຖືກເນາະ. ອັນນີ້ກໍຂໍຄວາມຄິດເຫັນທຸກໆຄົນ ພີ່ນ້ອງເອີຍ. ເອົາ ເລີ່ມແຕ່ທີແລກເນາະ ທາງສາວນວນນະເຮັດຊ່ອງ YouTube ມາໄລຍະປີກວ່າເນາະ. ຕອນນັ້ນນະ ທາງສາວນວນກະບໍ່ມີເງິນມີຄຳເນາະ ແລະກະມີພາລະແດ່ເນາະ ພີ່ນ້ອງເນາະ. ມີພາລະກໍຄືໜີ້ສິນ ເຮົາຢືມເນາະ ເຮົາຢືມມາລົງທຶນມັນທີແລກເນາະ ພີ່ນ້ອງເນາະ. ເພາະວ່າເຮົາກະລົງທຶນ ແລ້ວກະມັນຫຼຸບເນາະ ຫຼຸບແລ້ວບາດນີ້ ທາງສາວນວນກະມາເຮັດຊ່ອງ ຍ້ອນຄືນຫຼັງ 3 ປີ 4 ປີຄືນຫຼັງພຸ້ນແຫຼະເນາະ ເພາະວ່າທາງສາວນວນກໍເຮັດຊ່ອງມານີ້ 4 ປີແລ້ວເນາະ ພີ່ນ້ອງເນາະ. ເຖິງແມ້ມັນບໍ່ຫຼົງບໍ່ຫຼັງ ແຕ່ເຮົາກໍເຕັມໃຈ ແລ້ວກໍສູ້ທົນໄປເລື້ອຍໆ ພີ່ນ້ອງເອີຍ. ແລະທີນີ້ເນາະ ມີພໍ່ລຸງຄົນໜຶ່ງເນາະ ໃຫ້ເອີ້ນເພິ່ນວ່າພໍ່ລຸງຊະເນາະ ເພາະວ່າເພິ່ນນະ ອາຍຸນະ 59 ປີແລ້ວເນາະ ຍັງປີໜຶ່ງບໍ່ຮອດ 60 ປີວ່າຊັ້ນ. ເພິ່ນກໍຄົນອ້ວນ ຄົນຕຸ້ຍ ຄົນມີໜວດມີເຄົ້າເນາະ ຮູບຮ່າງເພິ່ນ ພີ່ນ້ອງເອີຍ. ແລະກໍຍື່ນມືເຂົ້າມາຊ່ອຍເນາະ ພາລະທາງສາວນວນ ອັນນີ້ເວົ້າຄວາມຈິງຈາກໃຈເນາະ ພີ່ນ້ອງເນາະ. ທາງສາວນວນກໍບໍ່ມີແນວຊິປິດບັງເນາະ ເພາະວ່າມັນມາຮອດຂັ້ນນີ້ແລ້ວ. ເພິ່ນບໍ່ຍອມຖອຍ ແລະກະຢາກເວົ້າ ໂພສແລ້ວໂພສອີກ ໂພສອອກໃນເຟສເນາະ ຢາກໃຫ້ປະຈານທາງສາວນວນ ແຕ່ທາງທີ່ລາວເວົ້ານີ້ມີຜິດແລະກະມີຖືກເນາະ. ເພິ່ນເຂົ້າມາເນາະ ຍື່ນມືເຂົ້າມາຊ່ອຍທາງສາວນວນເນາະ ໃຊ້ພາລະຂອງສາວນວນ ໜີ້ສິນທີ່ຢືມມາເນາະ ກໍລະນີແລກໆ ພີ່ນ້ອງເອີຍ. ແລ້ວກໍຈົບເນາະ ເພິ່ນຊ່ອຍເນາະ ທາງສາວນວນກະຍໍມືສຸດສອກເນາະ ກ່ອນນັ້ນນະ ຍໍມືສຸດສອກ ດີໃຈ ພີ່ນ້ອງເອີຍ ດີໃຈ. ແຕ່ກະບໍ່ເວົ້າເນາະ ເພາະວ່າເລື່ອງນີ້ມັນຜ່ານແລ້ວ ອັນນີ້ເວົ້າຜ່ານໆເນາະ ກໍຄືເວົ້າແບບບໍ່ຢາກກ້າວກ່າຍເຖິງອັນນ່າ ເຈົ້າຂອງເງິນ ແລະມາລູກໜີ້ຄືທາງສາວນວນເນາະ ເພາະວ່າມັນຈົບໄປແລ້ວກັບເພິ່ນເນາະ ກໍບໍ່ຢາກກ້າວກ່າຍເຖິງເພິ່ນ. ນີ້ກໍຄືເວົ້າປັດຈຸບັນ ຄົນທີ່ຊ່ອຍທາງສາວນວນ ແລະກໍທາງສາວນວນເອງເນາະ. ເພິ່ນຄົນຜູ້ນີ້ເນາະ ເຄີຍຊ່ອຍຄົນ ໃນຄົນບ້ານໂຄ້ງນີ້ ເພິ່ນກໍເຄີຍເລົ່າໃຫ້ຟັງຢູ່ ກໍຫຼາຍຄົນເນາະ ກໍຊິເປັນສາຍບຸນແດ່ ຫຼືວ່າຄົນທົ່ວໄປເນາະ ອັນນີ້ກໍເພິ່ນກໍເລົ່າມາເບິດຫັ້ນລະ ຜູ້ໃດດີຜູ້ໃດຊົ່ວເນາະ ພີ່ນ້ອງເນາະ. ແຕ່ວ່າຜິດຫຼືຖືກ ເຮົາກໍບໍ່ຮູ້ເນາະ ເລື່ອງນີ້ເນາະ ອັນນີ້ສ່ວນຕົວຂອງເພິ່ນກັບຄົນຄົນນັ້ນເນາະ. ແຕ່ວ່າເພິ່ນກັບສາວນວນປັດຈຸບັນນີ້ເນາະ ຄົບຫາ ຫຼືວ່າໂອ້ລົມຄຸຍຮູ້ຈັກກັນເນາະ ນັບຖືຄືເປັນລູກເປັນຫຼານເນາະ ແລະເພິ່ນນະໃຫ້ທາງສາວນວນນະເປັນເພື່ອນເພິ່ນ. ສາວນວນກໍເວົ້າຫຼາຍເທື່ອແລ້ວວ່າ ມັນເປັນໄປບໍ່ໄດ້ ເຈົ້າຂັ້ນອັນນັ້ນພໍ່ ຫຼືວ່າຂັ້ນລຸງຂ້ອຍເນາະ ຫຼືວ່າພໍ່ຕູ້ຂ້ອຍ. ທາງສາວນວນນີ້ອາຍຸ 30 ປີເນາະ ແລະເພິ່ນກໍບອກວ່າຊິເຖົ້າຫຼືຊິແກ່ກໍເປັນເພື່ອນກັນໄດ້. ທາງສາວນວນກໍວ່າ ເປັນເພື່ອນກໍເປັນເພື່ອນເນາະ ກໍເຄີຍເວົ້າຢູ່ຮັບປາກ ຄຸຍກັນມາ ເພິ່ນກໍຊ່ອຍເຫຼືອມາຕະຫຼອດເນາະ ອາດຊິເປັນໂທລະທັດ ເຄື່ອງຊັກຜ້າ ເພິ່ນກໍຊ່ອຍຄ່ານ້ຳໝູນ້ຳມັນ ຄ່າໄປຄ່າມາເນາະ. ບາງທີເພິ່ນກໍໂທມາບອກວ່າ ໂທມາຖາມເນາະ ເພາະວ່າຄຸຍກັນທຸກມື້ເນາະ ຄຸຍກັນທຸກມື້ ໂທມາຖາມວ່າ ທາງສາວນວນມີເງິນໃຊ້ຢູ່ບໍ່ເນາະ. ບາງທີທາງສາວນວນກໍຕອບໄປວ່າ ບໍ່ມີເນາະ ບໍ່ມີ ເພາະວ່າທຸກມື້ນີ້ກະຄ່ອນຂ້າງລຳບາກ ເພາະວ່າທາງສາວນວນເອງນະ ໂຕຄົນດຽວເນາະ ເພາະວ່າແຕ່ເພິ່ນເຂົ້າມາຫາທາງສາວນວນນີ້ ຜົວຂອງທາງສາວນວນນີ້ຍັງຢູ່ເນາະ ແລະປັດຈຸບັນນີ້ເພິ່ນບໍ່ຢູ່ ເພາະວ່າຜົວທາງສາວນວນນີ້ບໍ່ໄດ້ຢູ່ນຳສາວນວນນີ້ໄລຍະປີກວ່າແລ້ວເນາະ ແລະກະລ້ຽງລູກສອງຄົນ ພາລະແລ້ວກະຕົກຢູ່ນຳສາວນວນຄົນດຽວເນາະ ກໍໄດ້ເພິ່ນຊ່ວຍເຫຼືອເຂົ້າມາຕະຫຼອດ. ອັນນີ້ບໍ່ໄດ້ປະໝາດບຸນຄຸນທາງເພິ່ນເນາະ ອັນນີ້ກໍຖືວ່າເພິ່ນດີງາມທີ່ສຸດ ທາງສາວນວນກໍນັບຖືເພິ່ນ ແລ້ວກໍດີ ແລ້ວກໍບອກຍາດຕິພີ່ນ້ອງເນາະ ຖ້າບໍ່ມີພໍ່ລຸງຄົນນີ້ ຫຼືວ່າບໍ່ມີອ້າຍຄົນນີ້ເນາະ ທາງສາວນວນກໍເວົ້າແບບນີ້ ນັບຖືເພິ່ນຢ່າງສູງເນາະ ກໍເອີ້ນເພິ່ນອ້າຍບາງທີເນາະ. ຖ້າບໍ່ມີອ້າຍຄົນນີ້ ເຮົາກໍຄົງຊິແຍ່ ຫຼືວ່າບໍ່ມີທາງອອກທາງເຂົ້າ ປະມານນີ້ ເວົ້າກັບພໍ່ກັບແມ່ເນາະ ຫຼືວ່າຍາດຕິພີ່ນ້ອງຂອງທາງສາວນວນເອງ. ແມ້ແຕ່ໝູ່ຄູ່ເນາະ ທາງສາວນວນກໍເຄີຍເລົ່າໃຫ້ຟັງເນາະ ແລະຕົກມາເນາະ ພໍ່ແມ່ພີ່ນ້ອງເອີຍ ຕົກມາເລື້ອຍໆ ເພິ່ນກໍຊ່ອຍມາເທື່ອ 2000 ເທື່ອ 8000 ໝື່ນປາຍເນາະ ແລ້ວກໍຊ່ອຍທັງໂທລະສັບມືຖື ໄມ້ກັນສັ່ນ ອັນນີ້ທາງສາວນວນບໍ່ໄດ້ປະໝາດເນາະ ເວົ້າຄວາມຈິງເນາະ ເພິ່ນກໍຊິຊ່ອຍມາຕະຫຼອດ ແລ້ວກໍໂທລະສັບລູກສາວກໍ 6000 ກວ່າ ເພິ່ນກໍໃຫ້ມາເນາະ ເພາະວ່າທາງສາວນວນບໍ່ມີແນວປິດບັງຢູ່ແລ້ວ ເພາະວ່າຄວາມເຕັມໃຈຂອງເພິ່ນ ທີ່ວ່າຊ່ອຍທາງສາວນວນເຂົ້າມາ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຟັງຄລິບນີ້ໃຫ້ຈົບເນາະ ຖ້າວ່າໃຫ້ທາງສາວນວນເລົ່ານີ້ 2 ມື້ຍັງບໍ່ສຸດເນາະ ພີ່ນ້ອງເນາະ. ແຕ່ທີນີ້ແຫຼະ ຊ່ອຍມາເລື້ອຍໆເນາະ ບາງທີເພິ່ນກໍຖາມວ່າ ທາງສາວນວນມີເງິນໃຊ້ບໍ່ຕອນນີ້ເນາະ ບາງທີທາງສາວນວນກໍວ່າ ມີຢູ່ ຕິດຖົງຕິດໄຖ່ກໍ 300,000 400,000 ເນາະ ເພາະວ່າເຮົາກໍຫາເງິນຢູ່ແລ້ວແມ່ນບໍ່ພີ່ນ້ອງ ມີຄົນໃຫ້ເຮົາກໍດີໃຈ ເຮົາກໍຮັບເນາະ ບໍ່ມີໃຜດອກວ່າບໍ່ຢາກໄດ້ເງິນເນາະ ເພາະວ່າຄົນຄົນນັ້ນເພິ່ນຊ່ອຍດ້ວຍຄວາມເຕັມໃຈ ບໍ່ປະຕິເສດວ່າ ຂ້ອຍບໍ່ຕ້ອງການເງິນເຈົ້າ ມັນກໍເປັນໄປບໍ່ໄດ້ເນາະ ເພິ່ນມີນ້ຳໃຈໃຫ້ສ່ຳໃດເຮົາກໍເອົາ. ແລະທີນີ້ເນາະ ທາງສາວນວນກໍເກງໃຈເນາະ ເພາະວ່າຄົບກັບລາວນີ້ໄລຍະປີ 8 ເດືອນເນາະ ເພາະວ່າເພິ່ນເຂົ້າມາເດືອນ 5 ເດືອນ 5 ຫຼັງສົງການນີ້ແຫຼະພີ່ນ້ອງ ຫຼືວ່າໃກ້ຊິຮອດສົງການເນາະ ທາງສາວນວນກໍຈຳບໍ່ຄ່ອຍໄດ້ໂຕນີ້ນະ ແຕ່ວ່າເປັນສົງການນີ້ແຫຼະ ປີໃໝ່ລາວ ພີ່ນ້ອງເອີຍ. ແລະທີນີ້ແຫຼະ ທາງສາວນວນກະເກງໃຈເພິ່ນຫັ້ນແຫຼະເນາະ ກໍເລີຍວ່າບໍ່ເອົາເນາະເງິນນະ ບາງທີທາງສາວນວນກະບໍ່ເອົາ ເພາະວ່າທາງສາວນວນກະວ່າມີໃຊ້ຢູ່ເນາະ ເພາະວ່າ ເຮົາເອງກະບໍ່ແມ່ນວ່າຊິເຫັນແກ່ເງິນຫັ້ນນະ ມີໃຊ້ແລ້ວກະໃຊ້ໄປເນາະ ພີ່ນ້ອງເນາະ. ເຮົາກໍບອກວ່າຍັງເຫຼືອເທົ່ານີ້ເທົ່ານັ້ນ ເພິ່ນກໍວ່າ ເອົາໄປເນາະ ບາງທີເນາະ ດຽວຊິສົ່ງໃຫ້ ແລະໃຜເປັນຄົນຜິດເນາະ ພີ່ນ້ອງເນາະ? ຖ້າຄົນເຮົາຕໍແຫຼ ແລະຕົ້ມຕຸນຫຼອກລວງ ເຈົ້າຖາມຄຳໃດຂ້ອຍກໍເອົາຄຳນັ້ນເນາະ ເງິນເນາະ. ໃຜຊິບໍ່ຢາກໄດ້ເງິນ ພີ່ນ້ອງເອີຍ? ເພາະວ່າທຸກມື້ນີ້ເຮົາກໍຫາເງິນຢູ່ແລ້ວ ເຈົ້າມາດ້ວຍເຈດຕະນາແບບວ່າໃຫ້ເນາະ ທາງຜູ້ຮັບເຮົາກໍຮັບ ບໍ່ແມ່ນວ່າເຈົ້າເອົາໃຫ້ແລ້ວຂ້ອຍປະຕິເສດວ່າບໍ່ເອົາ ບໍ່ເອົາ ມັນກໍນ້ອຍໜັກເນາະ. ແຕ່ທາງສາວນວນກໍເຄີຍມີປະຕິເສດບໍ່ເອົາ ເພາະວ່າເຮົາກໍເກງໃຈເນາະ ເພາະວ່າເພິ່ນກໍຊ່ອຍເຮົາມາຫຼາຍແລ້ວ ກໍຊິເປັນຫຼັງຄາເຮືອນເນາະ ເພິ່ນກໍຊ່ອຍ ພີ່ນ້ອງເອີຍ ອັນນີ້ບໍ່ໄດ້ປະໝາດເນາະ ຊ່ອຍ ກໍຊ່ອຍຕະຫຼອດຄືເວົ້າຫັ້ນແຫຼະ. ປຶບມາເນາະ ພີ່ນ້ອງ ບາງທີໂອນເງິນມາໃຫ້ທາງສາວນວນ ເພິ່ນກໍເວົ້າວ່າ ເງິນຕິດບັນຊີຂ້ອຍເນາະ ເພິ່ນກໍເວົ້າພາສາລາວເປັນຄືກັນເນາະ ເປັນຄົນໄທແຕ່ວ່າເວົ້າພາສາລາວຄືກັນ ຂ້ອຍບໍ່ໄດ້ມີໃຊ້ ເງິນຕິດບັນຊີຂ້ອຍປະມານ 20-30 ບາດ ບາງທີກະເວົ້າປະມານນີ້ເນາະ ແລະທາງສາວນວນກໍເລີຍຍ້ອນຄືນເນາະ ວ່າເປັນຫຍັງບໍ່ມີເງິນຄືໂອນມາໃຫ້ເຮົາ ທັງທີ່ເຈົ້າບໍ່ມີໃຊ້ ເປັນຫຍັງບໍ່ເກັບໄວ້ໃຊ້? ທາງສາວນວນກໍເວົ້າຢູ່ບາງທີເນາະ ເພິ່ນກໍວ່າບໍ່ເປັນຫຍັງເນາະ ເພາະວ່າເພິ່ນກໍວ່າ ຜົມເອງນີ້ມີເງິນນຳບັນຊີຢູ່ ເພິ່ນວ່າຈັ່ງຊີ້ ແລະທາງສາວນວນກໍຮູ້ສຶກວ່າ ເອ ລາວມີເງິນຫຼືບໍ່ມີ ຫຼືວ່າເຈດຕະນາໂອນໃຫ້ເຮົາ ແລະໂຕເອງບໍ່ມີໃຊ້ບໍ່ ຫຼືວ່າແນວໃດເນາະ? ເປັນຫຍັງລາວຄືດີຂະໜາດນີ້ເນາະ? ບາງທີທາງສາວນວນກໍຍັງຄິດຢູ່ ພີ່ນ້ອງເອີຍ ທັງທີ່ບໍ່ມີເງິນນຳບັນຊີ ໂອນມາເຄາະຂອດມາໃຫ້ທາງສາວນວນເນາະ ເທື່ອລະພັນ ເທື່ອ 500 ເທື່ອພັນ 3000 4000 5000 ເນາະ ບໍ່ແມ່ນວ່າທາງສາວນວນກະໃຫ້ຍາມໃດຮັບຍາມນັ້ນ ບໍ່ ພີ່ນ້ອງເອີຍ ກະບໍ່ເຄີຍຂໍເນາະ ກະບໍ່ເຄີຍຂໍເພິ່ນ ເພິ່ນຊ່ອຍດ້ວຍຄວາມເຕັມໃຈ ເຮົາກະດີໃຈ ດີມົກດີໃຈເນາະ ຄຸຍກັນມາເລື້ອຍໆເນາະ ພີ່ນ້ອງເນາະ ໄລຍະທີ່ວ່າຜົວທາງສາວນວນບໍ່ຢູ່ນຳແລ້ວເນາະ ຄຸຍກັນມາເລື້ອຍໆ ເພິ່ນຮູ້ແລ້ວວ່າຜົວທາງສາວນວນນີ້ບໍ່ຢູ່ແລ້ວ ແບບວ່າມັກຮັກເຮົາ ຄຳເວົ້າແບບຫຶງຫວງ ແລະທາງສາວນວນກໍເຄີຍເວົ້າວ່າ ເປັນຫຍັງເຈົ້າຄືມາຫຶງຫວງ ຄ້າຍໆເວົ້າຫຶງຫວງ ເພິ່ນກໍເລີຍເວົ້າປະຊົດວ່າ ຊິຫຶງຫວງເຮັດຫຍັງ ບໍ່ໄດ້ຫຶງຫວງ ແພງເຈົ້າຄືນ້ອງແທ້ໆ ນ້ອງໃນໄສ້ ວ່າຊັ້ນເນາະ ເຮົາກໍຫຼົງໄປເນາະ ພີ່ນ້ອງ ບາງທີເພິ່ນແຊັດມາ ເຮົາຕອບບໍ່ເຖິງເວລາເນາະ ຫຼືວ່າບໍ່ທັນເວລາເພິ່ນ ເວລາແຊັດປຶບ ໃຫ້ທາງສາວນວນນີ້ຕອບປັບ ມັນເປັນໄປບໍ່ໄດ້ເນາະ ພີ່ນ້ອງເອີຍ ທາງສາວນວນກໍຕ້ອງເຮັດວຽກເຮັດງານ ແລ້ວກໍໄປທຳຄລິບ ໄປຖ່າຍຄລິບປຶບເນາະ ເຮົາກໍລໍເວລາ ເພື່ອວ່າຢ້ານຄ່ຳກັບບ້ານກັບຊ່ອງ ມາຫາລູກຫາເຕົ້າ ເຮັດແລງເຮັດງາຍ ພ້າວໄປແລ້ວກໍພ້າວມາ ບາງທີຖ່າຍປຶບ ເຮົາກໍມາຕັດຄລິບປຶບ ແລ້ວກໍເອົາລົງ ແລ້ວກໍໄປຖ່າຍຄລິບຕໍ່ ເຮົາກໍຄິດວ່າເພິ່ນເຂົ້າໃຈ ແລ້ວກໍເຖິງເທື່ອກໍໂວຍວາຍຮ້າຍເຮົາເນາະ ທາງສາວນວນກໍບໍ່ໄດ້ເວົ້າຫຍັງ ກໍຄິດວ່າເພິ່ນຊ່ອຍເຮົາ ເຄີຍຊ່ອຍເຮົາ ແລ້ວກໍເຄີຍແບບຊ່ອຍຊູເຮົາມາຕະຫຼອດຫັ້ນນະເນາະ ເຮົາກໍເລີຍແບບວ່າ ແລ້ວໆໄປ ຄືພໍ່ຄືແມ່ຮ້າຍເຮົາ ພັງມາພັງມາອີກເນາະ ພີ່ນ້ອງ ມັນກໍຫຼາຍເທື່ອຫຼາຍທີເນາະ ເພາະວ່າທາງສາວນວນນີ້ຄົນອົດເນາະ ອົດກັ້ນ ເພາະຫຍັງ? ເພາະວ່າຄວາມດີຂອງເພິ່ນ ຕໍ່ມາເນາະ ເພິ່ນກໍບອກສອນ ບາງທີເຮົາກໍເວົ້າແບບໃຫ້ທຳຄລິບແບບນີ້ແບບນັ້ນ ຈົ່ງທຳຄລິບດີໆ ເວົ້າກັບໄປເວົ້າກັບມາ ເວົ້າແຕ່ຄຳເດີມເນາະ ບາງທີກະມັນມີຫຼາຍຢ່າງເນາະ ພີ່ນ້ອງເນາະ ຖ້າວ່າໃຫ້ເລົ່ານີ້ ໂອ້ຍ ເລົ່າບໍ່ເບິດເລີຍ ພີ່ນ້ອງເອີຍເນາະ ແລະມື້ນີ້ເນາະ ເວົ້າຮອດ ຕັດໄປຊະເນາະ ໂຕນີ້ ຖ້າຊິໃຫ້ເລົ່າ ໃຫ້ເລົ່າຫຼາຍເລື່ອງແບບນີ້ເນາະ ເພາະວ່າທາງສາວນວນນີ້ບໍ່ເກັບມາໃສ່ໃຈຂອງເລັກໆນ້ອຍໆເນາະ ເອົາຂອງໃຫຍ່ໆປັດຈຸບັນນີ້ຊະເນາະ ທີນີ້ເນາະ ມາຮອດປັດຈຸບັນນີ້ເນາະ ມື້ວັນ ປະມານໄດ້ສີ່ຫ້າມື້ນີ້ລະ ໂທຄຸຍກັນນີ້ແຫຼະເນາະ. ປົກກະຕິທາງສາວນວນຊິໂທຫາເພິ່ນ ເພາະວ່າທາງສາວນວນນະແລ້ວວຽກແລ້ວງານ ເຮັດກັບເຂົ້າກັບນ້ຳໃຫ້ລູກແລ້ວເນາະ ອາບນ້ຳອາບໃນແຫຼະ ສາວນວນຊິໂທຫຼິ້ນນຳ. ມື້ໃດທາງສາວນວນບໍ່ໂທເນາະ ເພິ່ນກໍຊິຮ້າຍ ຊິຮ້າຍວ່າທາງສາວນວນນະປ່ຽນໄປ ເປັນຫຍັງຄືບໍ່ໂທ ຫຼືຖ້າວ່າເຮົາໄປວຽກບໍ່ ເປັນສະພານເບາະສະພານບຸນນະ ມີຄົນໃຫ້ຄ່ານ້ຳໝູກນ້ຳມັນຢູ່ ມີແມ່ໃຈດີ ມີແມ່ປ້າເນາະ ທີ່ເພິ່ນສະໜັບສະໜູນທາງສາວນວນ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ມາຈູ້ຈີ້ຈຸກຈິກແບບນີ້ເນາະ. ກ້າວກ່າຍຄອບຄົວເຮົາເກີນຫັ້ນນະ ຊີວິດເຮົາເກີນຫັ້ນນະ ມັນເປັນໄປບໍ່ໄດ້ເນາະ ຄົນເຮົາເນາະ. ແລະທີນີ້ເນາະ ພີ່ນ້ອງເອີຍ ເຂົາເວົ້າຫັ້ນແຫຼະວ່າທາງສາວນວນນະມີສາຍລົມນີ້ນັ້ນ ປ່ຽນນິສົນິໄສ ໂທມາເລິກດື່ນ ບາງທີກະທາງສາວນວນກະພາລູກໄປບຸນເນາະ ບາງທີກະບໍ່ໄດ້ໂທເນາະ ເພາະວ່າເຮົາໄປບຸນມັນຊິບໍ່ໄດ້ຍິນສຽງ ເພາະວ່າບໍ່ມີມື້ໃດເລີຍເນາະ ຕັ້ງແຕ່ປີ 8 ເດືອນນີ້ ສາວນວນບໍ່ໄດ້ຄຸຍກັບເພິ່ນຮອດບໍ່ຫ້າເທື່ອເນາະ ທີ່ວ່າບໍ່ໄດ້ຄຸຍກັນເນາະ ແບບວ່າທາງສາວນວນຕິດທຸລະ ຫຼືວ່າຍາກວຽກ ອັນນີ້ເວົ້າຕາມຊື່ເນາະ ພີ່ນ້ອງເນາະ. ທາງສາວນວນນະໄປບຸນ ໄປບຸນທີ 2 ທັນວາເນາະ ບຸນຊາດ ບຸນປະຈຳປີ ພາລູກສອງຄົນນະໄປ ແລ້ວມັນກໍໜາວເນາະ ແລ້ວກໍທາງສາວນວນມາກໍຕົ້ມນ້ຳຕົ້ມຫຍັງ ອາບນ້ຳໃຫ້ລູກ ແລ້ວກໍຢ່າໃຫ້ເພິ່ນເສຍໃຈ ແລ້ວກໍບໍ່ໃຫ້ເພິ່ນຜິດຫວັງເນາະ ກໍໂທຄຸຍເພິ່ນຕະຫຼອດ. ແລ້ວກໍບໍ່ຢາກໄດ້ຍິນວ່ານີ້ໆນັ້ນໆ ຍອກໆແຍກໆໃນຫູຫັ້ນແຫຼະເນາະ ເພາະວ່າເຮົາກໍບໍ່ມັກຫັ້ນນະ ບໍ່ມັກຄົນຍອກໆແຍກໆ ພໍ່ແມ່ພີ່ນ້ອງເອີຍເນາະ ຈູ້ຈີ້ເກີນນະ. ແລ້ວກໍໂທຄຸຍກັບເພິ່ນ ແລະເພິ່ນກໍເວົ້າເລື່ອງຢູທູບເນາະ ເຮັດຊ່ອງມາຫຼາຍປີແລ້ວ ຈັ່ງພໍເຈົ້າບໍ່ຫຼົງບໍ່ຫຼັງ ພໍເຈົ້າເວົ້າຄຳເດີມໆຊ້ຳໆ ຄົນທຳຊ່ອງນຳຫຼັງເຈົ້າກະໂດ່ງດັງກວ່າເຈົ້າແລ້ວ ວ່າຊັ້ນເນາະ. ກໍເລີຍທາງສາວນວນກໍເລີຍຕອບວ່າ ບໍ່ເປັນຫຍັງເນາະ ດັງບໍ່ດັງກໍບໍ່ເປັນຫຍັງ. ແລະເພິ່ນກໍເລີຍເວົ້າລັດວ່າ ບໍ່ຢາກຈະສອນເຈົ້າແລ້ວ ສອນຫຍັງກໍເກັ່ງກ້າ ບໍ່ຮັບ ແລ້ວກໍບໍ່ທຳຕາມເພິ່ນບອກ ປະມານນີ້. ບໍ່ແມ່ນຈັ່ງຊັ້ນເນາະ ທາງສາວນວນນະເກງໃຈ ບໍ່ຕ້ອງໃຫ້ມາຄິດເລື່ອງສ່ວນຕົວທາງສາວນວນເນາະ ແນວນີ້ແນວນັ້ນ ເຈົ້າບໍ່ຕ້ອງມາຄິດໃຫ້ມັນເມື່ອຍຫັ້ນນະ ເວົ້າຊັ້ນຊະເນາະ. ແຕ່ເພິ່ນບໍ່ເຂົ້າໃຈ ພີ່ນ້ອງເອີຍ ຫາເວົ້າວ່າທາງສາວນວນນີ້ບໍ່ຮັບຄຳທີ່ເພິ່ນແນະນຳ ແລະກໍສອນ ປະຕິເສດເກັ່ງ ເກັ່ງ ເພິ່ນເວົ້າວ່າທາງສາວນວນເກັ່ງເນາະ ຕອບໂຕ້ເພິ່ນ. ແລະທາງສາວນວນກໍເລີຍບອກວ່າ ດັງບໍ່ດັງກໍບໍ່ເປັນຫຍັງ ເຈົ້າບໍ່ຕ້ອງມາສອນມາແນະນຳເຮົາດອກ. ເພາະຫຍັງ? ເພາະວ່າທາງສາວນວນນະບໍ່ຢາກໃຫ້ເພິ່ນມາຄິດນຳເຮົາຫັ້ນແຫຼະເນາະ. ບໍ່ໂດ່ງບໍ່ດັງກໍຢ່າມັນ ເຮົາເຮັດໄດ້ສ່ຳນີ້ ເຮົາກໍເອົາສ່ຳນີ້ ທາງສາວນວນກໍວ່າຈັ່ງຊີ້ເນາະ. ບໍ່ໄດ້ວ່າກະຕືລືລົ້ນ ຢາກເດັ່ນຢາກດັງ ຢາກໃຫຍ່ກວ່າໝູ່ເນາະ. ອັນນີ້ກະທາງສາວນວນກະບໍ່ໄດ້ຄິດເນາະ ພີ່ນ້ອງເນາະ. ເຮົາເຮັດສ່ຳໃດເຮົາກະເອົາສ່ຳນັ້ນ. ບັດນີ້ມັນແບບວ່າເວົ້າບໍ່ຮູ້ເລື່ອງກັນເນາະ ເວົ້າກັບໄປກັບມາ ທາງສາວນວນກະວ່າ ຊິນອນແລ້ວ 11 ໂມງ ເກືອບ 12 ໂມງເນາະ 11 ໂມງຍັງ ຊິເຂົ້າ 12 ໂມງແຫຼະ ເພິ່ນກໍຍັງແບບບໍ່ວາງສາຍນະ ແບບໃສ່ສຽງໂປ້ງໆໆໆເນາະ ມາໃສ່ທາງສາວນວນ. ກໍເວົ້າງ່າຍໆເນາະ ເວົ້າຕາມຊື່ ຂັ້ນຜົວທາງສາວນວນຢູ່ກັນ 10 ກວ່າປີ ຍັງບໍ່ເຄີຍເວົ້າສຽດສີເນາະ ແລ້ວກໍທຳລາຍໃຈທາງສາວນວນຂະໜາດນີ້ ພີ່ນ້ອງເອີຍ. ແລະເຈົ້າແມ່ນຢູ່ຄົນທີ່ວ່າມີບຸນຄຸນຕໍ່ເຮົາ ແຕ່ວ່າເຈົ້າບໍ່ຮູ້ເນາະ ຈຸດເປົ້າໝາຍແບບວ່າງານການຂອງເຮົາເຮັດແບບໃດແບບໃດ ເຈົ້າບໍ່ເຂົ້າໃຈເນາະ. ແລະບັດນີ້ສິ່ງໃດຊິວ່າຊິໃຫ້ເຮົາເອງນີ້ເຂົ້າໃຈເຈົ້າ? ທາງສາວນວນກໍທຳເຕັມທີ່ໃນໜ້າທີ່ການງານຂອງຕົວເອງເນາະ ມັນກະຖະໜັດຂອງໃຜຂອງມັນເນາະ ພີ່ນ້ອງເນາະ. ດັງບໍ່ດັງກະ ມັນກະເລື່ອງຂອງເຮົາຫັ້ນນະ ຊ່ອງຂອງເຮົາ. ໝູ່ດັງກະໄດ້ຂອງໝູ່ ເງິນໝູ່ໄດ້ກະ ໝູ່ກະໄດ້ຂອງໝູ່ ໃຊ້ຂອງໝູ່ ໝູ່ບໍ່ໄດ້ມາແບ່ງປັນເຮົາເນາະ. ສ່ວນເຮົາໄດ້ ເຮົາກໍບໍ່ໄດ້ແບ່ງປັນໝູ່ ກໍເປັນເງິນຂອງເຮົາ ນ້ຳພັກນ້ຳແຮງຂອງເຮົາ ແລະກໍຄວາມສາມາດຂອງເຮົາເນາະ. ແລະທີນີ້ລາວແບບເວົ້າປຽບທຽບໃສ່ຄົນນີ້ຄົນນັ້ນເນາະ. ແລະທາງສາວນວນກໍເລີຍວ່າ ພໍສ່ຳນີ້ສາເນາະ ຄືນນັ້ນແຫຼະ ເຈົ້າເວົ້າໂຄມພາຍໄປທົ່ວທີບແລ້ວ ເຈົ້າເວົ້າບໍ່ຮູ້ເລື່ອງແລ້ວ ເຈົ້າເວົ້າຫຍັງແບບນີ້ ທາງສາວນວນກໍວ່າຈັ່ງຊີ້ເນາະ. ເຈົ້າເວົ້າບໍ່ຖືກແລ້ວ ທາງສາວນວນວ່າ ຖ້າເຈົ້າເປັນຄົນດີ ຄົນຜູ້ໃຫຍ່ພໍເນາະ ກໍບໍ່ເວົ້າດູຖູກຢຽບຢາມແບບນີ້ເນາະ ທາງສາວນວນກໍເລີຍວ່າຈັ່ງຊີ້. ເຈົ້າເວົ້າຊິບໍ່ຮູ້ເລື່ອງແລ້ວ ເຮົາວ່າພໍສ່ຳນີ້ເຖາະ ເຮົາຊິນອນແລ້ວ ທາງສາວນວນກໍເລີຍວ່າຈັ່ງຊີ້ ພີ່ນ້ອງເອີຍ. ແລະເພິ່ນກໍຍັງເວົ້າຢູ່ ຊິວາງສາຍບໍ່ ນີ້ນັ້ນເນາະ ມັນແບບຈັກແນວໃດຫັ້ນນະ ມັນຫຼາຍເທື່ອຫຼາຍທີ ຄ້າຍໆແບບຜູ້ສາວກັບຜູ້ບ່າວເນາະ ພີ່ນ້ອງເນາະ. ອັນນີ້ເວົ້າຕາມຊື່ ແຕ່ວ່າທາງສາວນວນບໍ່ໄດ້ຄິດກັບລາວແບບນັ້ນເນາະ. ຄວາມໝາຍຄວາມຄິດຂອງລາວເວົ້າສຽບແທງໃສ່ເຮົາຫັ້ນນະເນາະ. ໃນໃຈເຈົ້າ ເຈົ້າວ່າບໍ່ໄດ້ຄິດກັບເຮົາ ແຕ່ຈິດໃຈເຈົ້າ ການກະທຳຂອງເຈົ້າ ການເວົ້າເຈົ້າ ຄືຊິເອົາຊີວິດເຮົານີ້ໄປຄອບຄອງເນາະ. ທາງສາວນວນກໍເລີຍວາງສາຍເນາະ ຄືນນັ້ນ ທາງສາວນວນວາງສາຍ ບໍ່ແມ່ນທາງສາວນວນຕັດສາຍເລີຍແຫຼະເນາະ. ທາງສາວນວນກໍບອກວ່າ ເທົ່ານີ້ເດີ ເຮົາຊິນອນແລ້ວ ເທົ່ານີ້ລະ ມື້ໃໝ່ເຈົ້າໃຈດີແລ້ວຄ່ອຍຄຸຍກັນ. ທາງສາວນວນກໍວ່າຈັ່ງຊີ້ ກໍເລີຍວາງສາຍ. ຕື່ນເຊົ້າມາເນາະ ພີ່ນ້ອງເນາະ ກໍເຫັນເພິ່ນມາໂພສ ເນລະຄຸນ ຕໍແຫຼ ຕົ້ມຕຸນ ຫຼອກລວງ ໂກງວິຊາອາຊີບ. ຄຳໝາຍວ່າຈັ່ງໃດ ພີ່ນ້ອງເອີຍເນາະ? ທາງສາວນວນບໍ່ໄດ້ເປັນຄົນຕົ້ມຕຸນຫຼອກລວງເຈົ້າ ແລະກະສັນຍາຫຍັງກັບເຈົ້າ. ສາວນວນກໍຍັງງົງຢູ່ເນາະ ຄຳເວົ້າຂອງລາວ. ຕົ້ມຕຸນແບບໃດ? ຂ້ອຍໄປລົງເຊັນສັນຍາເຈົ້າແບບໃດ? ຄຳໝາຍວ່າຕົ້ມຕຸນຫຼອກລວງນີ້ຄື ຂ້ອຍຊິເອົາຮ່າງກາຍຂ້ອຍໄປໃຫ້ເຈົ້າ ເຈົ້າເອົາເງິນຈຳນວນນັ້ນມາແລກຂ້ອຍ. ຖ້າເມື່ອຈຸດປະສົງເຈົ້າເອົາເງິນມາໃຫ້ຂ້ອຍແລ້ວ ຂ້ອຍບໍ່ໃຫ້ຕາມສັນຍາກັບເຈົ້າ ເຈົ້າຈັ່ງໂພສວ່າຂ້ອຍນະເປັນຄົນຕົ້ມຕຸນ ແລະກະຫຼອກລວງເນາະ. ອັນນີ້ເຈົ້າໃຫ້ດ້ວຍຄວາມບໍລິສຸດ ແລະກະແບບເຕັມໃຈໃຫ້ຊ່ວຍເຫຼືອທາງສາວນວນໃນຄອບຄົວ ເພິ່ນກະວ່າເອັນດູສົງສານ ເພາະວ່າທາງສາວນວນກະທຸກຍາກລຳບາກ ລົດລາງປາປີກກະບໍ່ມີເນາະ ຄາວນັ້ນເນາະ ລົດກະເສຍ ລົດມັນກໍຄວັນ ແປງແລ້ວກໍແປງອີກ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນວ່າເພິ່ນຊື້ໃຫ້ເນາະ ລົດກະເນາະ ເວົ້າງ່າຍໆກໍຄືແບບຜ່ອນລາວເອົາ ພີ່ນ້ອງເອີຍ ຜ່ອນລາວເອົາແຕ່ລະເດືອນເນາະ ລົດເນາະ. ທາງສາວນວນນີ້ ມາຮອດປັດຈຸບັນນີ້ແລ້ວເນາະ ທາງສາວນວນກໍຊິປິດບັງໄປເພື່ອຫຍັງ ພີ່ນ້ອງເອີຍ ເວົ້າຄວາມຈິງເນາະ. ກໍມີທັງເອື້ອຍໃຈດີເນາະ ທີ່ເພິ່ນກໍເຄີຍຊົດຊ່ວຍເຂົ້າມາ ເພິ່ນກໍບໍ່ໄດ້ແມ່ນວ່າຈູ້ຈີ້ນີ້ນັ້ນ ຫຼາຍຄູ່ຫຼາຍຄົນທີ່ຊ່ອຍທາງສາວນວນມາເນາະ ເພິ່ນກໍບໍ່ໄດ້ແມ່ນຊິເຄີຍລົມທຸກມື້ທຸກມື້ກັບສາວນວນ ນີ້ບໍ່ຕອບແຊັດກໍຮ້າຍ. ມັນເປັນໄປໄດ້ບໍ່ ພໍ່ແມ່ພີ່ນ້ອງເອີຍ? ຄົນເຮົາມັນກໍຍາກວຽກຍາກງານເນາະ ແລະປະຈານໃນນີ້ໃນນັ້ນວ່າໂຕເອງດີ ຖ້າວ່າໂຕເອງດີພໍ ເປັນຫຍັງເຈົ້າຄືປະຈານຄົນອື່ນ ທັງທີ່ເຈົ້າເຈດຕະນາຊ່ອຍເຂົາດ້ວຍຄວາມເຕັມໃຈ ຖ້າເຈົ້າບໍ່ຫວັງປະໂຫຍດໃນໂຕເຂົາ? ທາງສາວນວນຂໍເວົ້າຕົງໆເນາະ FC ຄິດວ່າຈັ່ງໃດ ພີ່ນ້ອງເອີຍ? ຄົນເຮົາຊ່ອຍແລ້ວກໍແລ້ວໄປ ຜູ້ໃຫຍ່ຫຼາຍຄົນເພິ່ນສ້າງເຮືອນສ້າງຊານໃຫ້ ຊື້ລົດຊື້ລາງໃຫ້ ເອົາຟືນເອົາໄຟລົງມາ ເຄື່ອງໃຊ້ເຄື່ອງສອຍ ເພິ່ນເຄີຍໄປທວງຄົນນັ້ນບໍ່? ເພິ່ນເຄີຍປະຈານຄົນນັ້ນບໍ່? ວ່າເຄີຍຊ່ອຍຜູ້ນີ້ຜູ້ນັ້ນ ເພິ່ນເຄີຍເວົ້າອອກ ເຄີຍໂພສ ເຄີຍປະຈານບໍ່ເນາະ? ຊ່ອຍແລ້ວກໍແລ້ວໄປ ຖ້າເຈົ້າຜູ້ໃຈດີໃຈກຸສົນ ເຈົ້າມາຂໍເຮົາເປັນເພື່ອນ ແລະທີນີ້ເຈົ້າໂພສຂ້ອຍວ່າເປັນຜູ້ໃຫຍ່ໃຈດີ ມັນເປັນຈັ່ງໃດແຫຼະ? ມັນເປັນໄປບໍ່ໄດ້ເນາະ ພີ່ນ້ອງເນາະ. ທີແລກເຈົ້າເຂົ້າມາ ເຈົ້າບໍ່ໄດ້ເວົ້າວ່າເຈົ້າເປັນຜູ້ໃຫຍ່ໃຈດີຂ້ອຍ ເຈົ້າຂໍເປັນເພື່ອນ ເພື່ອນຄຸຍ ເຮົາກໍຄຸຍ ກໍຄິດວ່າລາວເຫງົາ ລາວກໍມີຄອບມີຄົວເນາະ ມີລູກຊາຍໜຶ່ງ ຍິງໜຶ່ງ ແລ້ວກໍເມຍລາວ ແລ້ວກໍລາວເນາະ. ແຕ່ບໍ່ຮູ້ໃນໃຈລາວເຈດຕະນາມາຫາເຮົານີ້ ຊ່ອຍເຮົາຫວັງປະໂຫຍດຫຍັງເຮົາກໍບໍ່ຮູ້ ຫວັງໃນໂຕເຮົາ ບໍ່ແມ່ນດອກຫວັງປະໂຫຍດວ່າ ເອົາຊັບສິນເງິນທອງ ມັນບໍ່ມີຢູ່ແລ້ວ ທາງສາວນວນຈົນຢູ່ແລ້ວເນາະ ບໍ່ລ່ຳບໍ່ລວຍຢູ່ແລ້ວ ອັນນີ້ບໍ່ແມ່ນເນາະ ພີ່ນ້ອງເນາະ. ບາງໂຕຮ່າງກາຍນີ້ລະ ສາວນວນຄິດຈັ່ງຊີ້ ຖ້າບໍ່ນັ້ນລາວຊິບໍ່ໂພສບໍ່ຫຍັງປະຈານທາງສາວນວນຂະໜາດນີ້. ອັນນີ້ເວົ້າຕາມຊື່ເນາະ ພີ່ນ້ອງ ໂພສມາຕື່ນເຊົ້າມາເນາະ ແລະກະເວົ້າໃສ່ທາງສາວນວນວ່າ ຂີ່ລົດກໍໃຫ້ລົດ 10 ລໍ້ຢຽບຂາ ໃຫ້ມັນພິການ ຕາຍ ຕາຍຮຸງຕາຍຫ່າ ດ່າທາງສາວນວນໃນໂພສເລີຍ ໂພສອອກໃນເຟສເນາະ ເພິ່ນວ່າຊິປະຈານໃຫ້ທາງສາວນວນຮູ້ ໃນບ້ານໂຄກນີ້ໃຫ້ຮູ້. ສາວນວນກໍເບິດຄຳຊິເວົ້າເນາະ ພີ່ນ້ອງເນາະ ມັນເກີນ ພີ່ນ້ອງເອີຍ ເກີນອີ່ຫຼີ. ແລ້ວກໍໃຫ້ທາງສາວນວນນີ້ຕາຍຮຸງຕາຍຫ່າ ຂີ່ລົດໄປນຳທາງ ໄປທຳຄລິບທຳຫຍັງກໍໃຫ້ລົດຢຽບຄໍຕາຍ ໃຫ້ຂາຫັກ ໃຫ້ພິການ ໃຫ້ນອນຕິດຕຽງ ຕັ້ງແຕ່ຍັງສາວຈົນຮອດແກ່ ຈົນສິ້ນໃຈ. ຖ້າເຈົ້າດີພໍ ມັນສົມຄວນບໍ່? ເວົ້າແບບນີ້ເນາະ ມັນສົມຄວນບໍ່ ພໍ່ແມ່ພີ່ນ້ອງເອີຍ? ແລະທີນີ້ແຫຼະ ແຊັດມາຫາທາງສາວນວນ ໂທມາຫາທາງສາວນວນ ສາວນວນບໍ່ຮັບ. ຖ້າເຈົ້າບໍ່ແຊ່ງ ຫຼືວ່າຄວາມເປັນຄວາມຕາຍ ສຽດສີປະຈານທາງສາວນວນແບບນີ້ ສາວນວນຍັງຊິໃຫ້ອະໄພ ແລ້ວກະໂທຄຸຍໄດ້ຢູ່ເນາະ. ແຕ່ອັນນີ້ປະຈານ ເວົ້າຢຽບຢ່ຳຊ້ຳເຕີມ ວ່າເບິດເງິນນຳທາງສາວນວນນີ້ 300,000 400,000 ບາດ. ອັນນີ້ບໍ່ຮູ້ເນາະ ຍອດລວມແລ້ວເຈົ້າໃຫ້ມານີ້ຂ້ອຍບໍ່ຮູ້ ວ່າເບິດເທົ່າໃດ ເຈົ້າເບິດເທົ່າໃດຂ້ອຍບໍ່ຮູ້. ອັນນີ້ເພາະວ່າທາງສາວນວນກໍເອົາມາເທື່ອ 2,000 3,000 ກໍໄປຊື້ເນາະ ໄປຊື້ໄປຈ່າຍ ບໍ່ໄດ້ເກັບໄວ້. ອັນນີ້ເວົ້າຕາມຊື່ເນາະ ພີ່ນ້ອງເນາະ. ຖ້າວ່າເພິ່ນຊ່ອຍບໍ່? ແມ່ນ ເພິ່ນຊ່ອຍມາຕະຫຼອດເນາະ ແບບວ່າ ໄປນີ້ໄປຫັ້ນສຸກເສີນ ຄ່ານ້ຳມົດນ້ຳມັນກິນຢູ່ ເຄີຍຊ່ອຍເນາະ. ອັນນີ້ບໍ່ໄດ້ປະໝາດບຸນຄຸນຄວາມດີຂອງເພິ່ນ ແຕ່ວ່າເຈົ້າຊ່ອຍໄປແລ້ວ ເຈົ້າມາປະຈານແບບນີ້ ເຈົ້າດີພໍບໍ່? ເຈົ້າຊ່ອຍຄົນແລ້ວ ເຈົ້າເປັນຄົນໃຈປະເສີດເລີດລ້ຳບໍ່? ຖ້າວ່າເຈົ້າບໍ່ຫວັງປະໂຫຍດໃນຕົວຂ້ອຍ ແລະເຈົ້າຊິໄປໂພສໄປເພື່ອຫຍັງ? ທາງສາວນວນຢາກຂໍຖາມເພິ່ນແບບນີ້. ເພິ່ນກໍແຊັດມາຕອບມາ ເລລະຄຸນ ຕົ້ມຕຸນຫຼອກລວງ. ຫຼອກລວງແບບໃດ? ທາງສາວນວນບໍ່ໄດ້ຫຼອກລວງເຈົ້າ ບໍ່ໄດ້ຊຳອອຍ ແລ້ວກໍບໍ່ໄດ້ຂໍເງິນເຈົ້າ ບໍ່ໄດ້ຕໍແຫຼນຳເຈົ້າ. ມີເຈົ້າຖາມມາວ່ານີ້ນັ້ນ ເປັນແນວໃດ ຖານະການງານ ພໍໄປໄດ້ບໍ່ເນາະ? ຊ່ວງນັ້ນທາງສາວນວນແຍ່ແຮງ ພີ່ນ້ອງເອີຍ ແມ້ຄ່ານ້ຳມັນລົດກໍຍັງບໍ່ມີ ແມ່ນເນາະ ຍອມຮັບ. ແຕ່ຊ່ວງນີ້ກໍພໍຖູໄຖໄປໄດ້ເນາະ. ແຕ່ທາງສາວນວນບໍ່ຮັບສາຍ ເພາະວ່າເວົ້າບໍ່ຮູ້ເລື່ອງເນາະ ບາງທີກໍໂວຍວາຍຕີພຸມຕີພາຍໃສ່ເຮົາເນາະ. ອັນນີ້ມັນຟັງບໍ່ໄດ້ ພີ່ນ້ອງເອີຍ. ຄົນເຮົາເນາະ ເວົ້ານຳກັນກໍຕ້ອງເວົ້າດີ ເວົ້າດີຮູ້ມ່ວນ. ຜູ້ໃຫຍ່ແຕ່ລະຄົນເພິ່ນຊ່ອຍທາງສາວນວນ ເພິ່ນບໍ່ໄດ້ເປັນນິໄສຄືເຈົ້າ ເພິ່ນດີ. ທຸກໆຄົນທີ່ເຂົ້າມາຫາທາງສາວນວນດີຂະໜາດ ເພິ່ນບໍ່ໄດ້ເຄີຍເວົ້ານີ້ນັ້ນເນາະ ແມ້ແຕ່ເຮືອນຄົວເອື້ອຍຮັກເອື້ອຍແພງ ເພິ່ນຊ່ອຍແລ້ວເພິ່ນກະໄປຈາກສາວນວນ ກະບໍ່ໄດ້ວ່າຫຍັງເນາະ. ອັນນີ້ຄືສິດເພິ່ນເລືອກ ເພິ່ນເຂົ້າມາຊ່ວຍແລ້ວເພິ່ນໄປ ກະບໍ່ໄດ້ວ່າຫຍັງເນາະ. ອັນນີ້ຖືວ່າບຸນກຸສົນເຮົາສ້າງມານຳກັນສ່ຳນີ້ ເພິ່ນຊ່ອຍເຮົາສ່ຳນີ້ ກໍຖືວ່າ ໂອ້ຍ ດີໃຈ ແລ້ວກໍງົດງາມເນາະ ພີ່ນ້ອງເນາະ. ໃຈປະເສີດເລີດລ້ຳ ບໍ່ແມ່ນຄືເຈົ້າຊ່ອຍແລ້ວ ເຮົາບໍ່ຄຸຍນຳແຄ່ມື້ດຽວເນາະ. ທາງສາວນວນບໍ່ໄດ້ຄຸຍນຳມື້ດຽວ ຕື່ນເຊົ້າມາລາວໂພສ ລາວປະຈານທາງສາວນວນບໍ່ດີແນວນີ້ແນວນັ້ນ ໂພສແລ້ວໂພສອີກ 5 ມື້ແລ້ວ ພີ່ນ້ອງເອີຍ ໂພສນີ້ຍັງບໍ່ຢຸດບໍ່ຢ່ອນ. ທາງສາວນວນວ່າຫາເວລາໄປຫາກິນດີກວ່າເນາະ ທຳມາຫາກິນເຈົ້າດີກວ່າ ຫຼືວ່າພັກຜ່ອນຮ່າງກາຍດີກວ່າ. ໃຜ ພັກສະໝອງເຈົ້າດີກວ່າເນາະ. ອັນນີ້ຄືຈາກໃຈເນາະ ພີ່ນ້ອງເນາະ. ຖ້າວ່າຄຳໃດທີ່ບໍ່ເໝາະສົມ ທີ່ວ່າມັນບໍ່ຖືກເນາະ ທາງສາວນວນກໍຂໍໂທດຂໍອະໄພ. ນີ້ກໍຄືເວົ້າຕາມຄວາມຈິງ ແລະກໍທີ່ມັນເກີດເນາະ ພີ່ນ້ອງເນາະ. ເຄີຍມີບໍ່ເນາະ ຄົນດີໆຊ່ອຍເຮົາແລ້ວ ມາປະຈານວ່າເຮົາຕົ້ມຕຸນຫຼອກລວງເນາະ ທັງທີ່ເຮົາບໍ່ໄດ້ຂໍເງິນຂໍຫຍັງນຳເຈົ້າເນາະ. ແລະກໍເລື່ອງລົດເລື່ອງລາງເນາະ ກໍເຄີຍ ຄົນມັນຮູ້ຈັກກັນເນາະ ກໍໂອ້ລົມໄປ ລາວກໍວ່າ ຢາກໄດ້ບໍ່ລົດໃຫຍ່ນີ້ນັ້ນ ເຮົາກໍວ່າຢາກໄດ້ເນາະ. ມັນຫາກບໍ່ມີເງິນ ທາງສາວນວນກໍວ່າຈັ່ງຊີ້ ບໍ່ມີໃຜດອກທີ່ບໍ່ຢາກໄດ້ ແລະບໍ່ມີໃຜດອກທີ່ວ່າບໍ່ຄິດໃຫ້ຊີວິດຕົວເອງໃຫ້ມັນດີເນາະ ພໍ່ແມ່ພີ່ນ້ອງເນາະ. ແຕ່ເຮົາກໍບືນສູ້ມັນໄດ້ສ່ຳນີ້ກໍຢູ່ສ່ຳນີ້ເນາະ. ອັນນີ້ບໍ່ແມ່ນວ່າໂລບມ້າໂລບຟານີ້ນັ້ນ ຕົ້ມຕຸນເອົາເງິນເອົາຄຳແລ້ວ ລົງເຊັນສັນຍາກັບເຈົ້າແລ້ວ ເຮົາຜິດຄຳສັນຍານະ ແມ່ນເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນບໍ່ໄດ້ລົງເຊັນສັນຍາກັບເຈົ້າ. ຖ້າວ່າລົງເຊັນສັນຍາເນາະ ກໍຖືວ່າທາງສາວນວນນະບໍ່ຕົງຄຳສັນຍາກັບເຈົ້າແຫຼະ ແມ່ນ ຄືວ່າທາງສາວນວນນະຕົ້ມຕຸນຫຼອກລວງເຈົ້າ. ອັນນີ້ທາງສາວນວນບໍ່ໄດ້ອ່ອຍ ຫຼືວ່າຕໍ່ແດ່ເນາະ ກໍເວົ້ານິໄສແບບນີ້ເນາະ. ພຽງສາວນວນບໍ່ໄດ້ຄຸຍນຳມື້ດຽວເນາະ ລາວກໍຕີພົມຕີໄຟ ໂອ້ຍ ຊູນຢ່າງໃຫຍ່ ພີ່ນ້ອງເອີຍ. ອັນທາງສາວນວນນີ້ຂໍແນະນຳເພິ່ນວ່າໃຫ້ຢຸດຕິສ່ຳນີ້ສາເນາະ. ຖ້າເຈົ້າໃຈບຸນໃຈສັດທາຊ່ວຍເຫຼືອເຮົາແທ້ ກໍໃຫ້ຢຸດສ່ຳນີ້ເນາະ. ເພາະວ່າທາງສາວນວນວ່າບໍ່ໄດ້ເປັນຄືເຈົ້າເວົ້າ ວ່າຕົ້ມຕຸນຫຼອກລວງນີ້ ໃຫ້ຢຸດເວົ້າສາເນາະ ເພາະວ່າທາງສາວນວນບໍ່ໄດ້ຕົ້ມຕຸນເຈົ້າ ບໍ່ໄດ້ຫຼອກເອົາເງິນເຈົ້າ. ເຈົ້າຊ່ອຍເຮົາດ້ວຍຄວາມເຕັມໃຈ ເຈົ້າຍື່ນມືເຂົ້າມາຊ່ອຍເອງ ແລະກໍນັບຖືເຮົາວ່າເປັນລູກເປັນຫຼານ ເປັນນ້ອງໃນໄສ້ ຢາກຊ່ອຍຢາກຊູ. ຊິປະມານນີ້ເນາະ ພີ່ນ້ອງເນາະ ປະມານນີ້. ຖ້າວ່າລາວຍັງບໍ່ຢຸດເນາະ ທາງສາວນວນກໍຊິອອກມາເວົ້າອີກ ເພາະວ່າໂພສແຕ່ລະຕ່າງໆທີ່ລາວໂພສມາເນາະ ສາບແຊ່ງນີ້ນັ້ນ ໂອ້ຍ ຫຼາຍ ພີ່ນ້ອງເອີຍເນາະ. ບໍ່ມີໃຜຮັບໄດ້ເນາະ ເລື່ອງແບບນີ້ນະ ເພາະວ່າຄຸຍສ່ວນຕົວນີ້ ທາງສາວນວນກໍຍັງຮັບບໍ່ໄດ້ແລ້ວ ແຕ່ທາງສາວນວນກໍອົດມາຈົນຮອດປັດຈຸບັນນີ້ເນາະ. ເພາະຫຍັງ? ເພາະວ່າຄວາມດີຂອງເພິ່ນຊ່ອຍເຮົາ ທາງສາວນວນກໍບໍ່ໄດ້ລືມບຸນຄຸນເພິ່ນ. ເພິ່ນຢາກຄຸຍ ເພິ່ນຢາກລົມນຳເຮົາ ເຮົາກໍຄຸຍລົມໄປ ຊີວິດປະຈຳວັນໃນຄອບຄົວ ໃນນີ້ໃນນັ້ນເນາະ. ເພິ່ນກໍວ່າ ນີ້ນັ້ນເປັນ ຖ້າຢາກໄດ້ຢູ່ນີ້ຫັ້ນເນາະ ບາງທີທາງສາວນວນຕອບແຊັດບໍ່ທັນເພິ່ນເນາະ ທາງສາວນວນກໍວ່າ ໂອ້ ໄປຊັກເສື້ອຜ້າໜ້າແພມາແຕ່ວຽກແຕ່ງານ ກໍຊັກບໍ່ໄດ້ຫັ້ນນະ ຊັກຫຼາຍກໍບໍ່ໄດ້ ເພາະວ່າທາງສາວນວນກໍເຈັບໄຂ່ຫຼັງເນາະ ເຮັດວຽກໜັກບໍ່ໄດ້. ຊ່ວງນັ້ນກໍທາງສາວນວນກໍເຄີຍເວົ້າອອກໃນຄລິບຢູ່ ແລະເພິ່ນກໍໄດ້ຍິນທາງສາວນວນເວົ້າວ່າ ເຈັບໄຂ່ຫຼອກໄຂ່ຫຼັງຫັ້ນລະ ແລະເພິ່ນກໍຊື້ເຄື່ອງຊັກຜ້າໃຫ້ເນາະ ກໍໄດ້ຊັກປັດຈຸບັນນີ້ເນາະ. ອັນນີ້ທາງສາວນວນກໍບໍ່ໄດ້ລືມບຸນລືມຄຸນເພິ່ນເນາະເລື່ອງນີ້ ແຕ່ເລື່ອງທີ່ວ່າລາວນີ້ເປັນຄົນທີ່ວ່າປະຈານເຮົາຫັ້ນນະເນາະ ມັນເປັນຄົນແບບໃດ ພີ່ນ້ອງເອີຍ ຊ່ອຍແລ້ວກໍປະຈານເຮົາຫັ້ນນະ ແບບນີ້ກໍມີບໍ່ຫັ້ນນະເນາະ. ທາງສາວນວນກໍຂໍຄວາມຄິດເຫັນເນາະ FC ເບິດສູ່ຄູ່ສູ່ຄົນຫັ້ນລະ ພີ່ນ້ອງເອີຍ ທັງທີ່ຊ່ອຍເຮົາແລ້ວ ເຮົາບໍ່ຄຸຍນຳແຄ່ມື້ດຽວ ບັດອອກມາປະຈານແນວນີ້ແນວນັ້ນເນາະ. ທາງສາວນວນກໍເບິດຄຳຊິເວົ້າ ພີ່ນ້ອງເອີຍ ກໍຊິປະມານນີ້ແຫຼະເນາະ. ຖ້າເພິ່ນຍັງບໍ່ຢຸດບໍ່ຢັ້ງ ທາງສາວນວນຊິອອກມາເວົ້າໃຫ້ຟັງອີກຕໍ່ໆ ເພາະວ່າເພິ່ນເວົ້າວ່າ ເປັນຫຍັງຄືບໍ່ອອກມາເວົ້າ ເປັນຫຍັງຄືຢູ່ນິ່ງເນາະ ເພາະເຮົາຄິດເຫັນເຈົ້າ ຄວາມດີເຈົ້າ ບໍ່ຢາກອອກມາເວົ້າ ແລະບໍ່ຢາກປະຈານເຈົ້າ ບໍ່ຢາກແບບເວົ້າເລື່ອງເຈົ້າຫັ້ນນະ ໃຫ້ຫຼາຍຄູ່ຫຼາຍຄົນຮູ້ ຫຼືວ່າເຫັນເນາະ ກໍໄດ້ງຽບ ກໍຟັງແລ້ວຟັງອີກເນາະ ໝູ່ຄູ່ກໍຖາມມາຢູ່ວ່າຄົນຜູ້ນີ້ບໍ່ ພໍໄປຂຽນຊື່ ທາງສາວນວນໂພສອອກເຟສເລີຍເນາະ ປະຈານຫວັງແບບຢາກທຳລາຍໃຫ້ທາງສາວນວນນີ້ຍຸບ ແລ້ວກະ ສິບຫາຍໄມ້ມອດນະ ພີ່ນ້ອງເອີຍເນາະ ເວົ້າງ່າຍໆ ພາສາລາວກະສິບຫາຍໄມ້ມອດ ບໍ່ໃຫ້ໃຜຮັກແພງນະເນາະ ວ່າໃຫ້ຄິດວ່າທາງສາວນວນເປັນຄົນຊົ່ວ ແລະກະນັກຕົ້ມຕຸນ ຫຼອກລວງ ຕໍແຫຼເນາະ ຊິປະມານນີ້ ພີ່ນ້ອງເອີຍ. ເນາະ ເວົ້າແລ້ວກໍເມື່ອຍ ພີ່ນ້ອງ ຄົນແບບນີ້ກໍມີເນາະ ຄົນເຮົາ. ອັນນີ້ກໍຂໍໂທດທາງ FC ເດີ ພີ່ນ້ອງເອີຍ ທີ່ວ່າອອກມາເວົ້າແບບນີ້ ແລະກະທາງຜູ້ຫຼັກຜູ້ໃຫຍ່ເນາະ ຖ້າເຫັນຄລິບນີ້ແລ້ວເນາະ ກໍພິຈາລະນາຊ່ອຍທາງສາວນວນແດ່ເດີ ພີ່ນ້ອງເອີຍ. ເບິດຫົນທາງທີ່ວ່າເນາະ ທາງສາວນວນກໍໄດ້ ຄົນຊ່ອຍເຮົາກໍມາຄິດກັບເຮົາແບບນີ້ເນາະ. ຈັ່ງໃດກໍຂໍຄວາມຄິດເຫັນເບິດສູ່ຜູ້ສູ່ຄົນເນາະ ໝູ່ເພື່ອນມິດສະຫາຍເນາະ ທຸກໆຄົນ ແລະພໍ່ແມ່ປ້າລຸງລູກຫຼານ ເບິດສູ່ຜູ້ສູ່ຄົນ ຖ້າໄດ້ເບິ່ງຄລິບນີ້ເນາະ ກໍຄອມເມັນມາຕອບທາງສາວນວນແດ່ ວ່າທາງສາວນວນຜິດຫຼືຖືກເນາະ. ອາດຊິບໍ່ເວົ້າເບິດທຸກຄຳເນາະ ທີ່ວ່າເພິ່ນເວົ້າໃສ່ນີ້ທາງສາວນວນ ເພາະວ່າມັນມີຄຳທີ່ມັນບໍ່ເໝາະສົມຫຼາຍ ພີ່ນ້ອງເອີຍເນາະ. ແຕ່ເຮົາກໍອົດໄວ້ກ່ອນເນາະ ຄລິບນີ້ກໍຊິຍາວແດ່ໜ້ອຍໜຶ່ງເດີ ພີ່ນ້ອງເອີຍ. ຈັ່ງໃດກໍອົດຟັງໃຫ້ຈົບເນາະ ຈັ່ງຊິໄດ້ຮູ້ລາຍລະອຽດ. ໂດຍ ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຄືເກົ່າຄືເດີມ ຮັກແພງເບິ່ງແຍງກັນຕະຫຼອດໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.